ສະບາຍດີ, ມື້ນີ້ສາວລິນມາເລາະບຸນຊ່ວງເຮືອຢູ່ລາວໃນຮອບ 10 ປີ ຫຼັງຈາກຍ້າຍໄປຢູ່ເມກາ. ສັງເກດວ່າມີຮ້ານຂາຍເຄື່ອງຫຼາຍຂຶ້ນ, ມີອາຫານຫຼາກຫຼາຍ, ມີທັງອາຫານຈີນ, ອາຫານຍີ່ປຸ່ນ, ອາຫານໄທລາວ, ມີທັງເຄື່ອງນຸ່ງ, ເສື້ອຜ້າ, ຂະໜົມ, ເຄື່ອງໃຊ້, ອາຫານແປກໃໝ່ ໂຕທີ່ເປັນກະແສໃນອອນລາຍ ບ້ານເຮົາກໍມີ. ຄືອາຫານທີ່ຄົນລາວມັກກິນຈະເປັນປະເພດພວກຍຳ, ປະເພດໝາລ່າ, ຍຳຈີນ, ປະເພດຍຳກໍຈະມີຍຳທະເລ, ຍຳແມງກະພຸນ, ຍຳໜັງກໍມີ ແລະ ຍັງມີນາໂຊ, ມັນເປັນເລທີ່ເຂົາເຈົ້າເອົາມາໃສ່ທັອບປິງ, ທັອບປິງ ແລ້ວກໍເຄື່ອງຕ່າງໆ ກໍຄືໃສ່ໄກ່, ໃສ່ໝູ, ໃສ່ສະຫຼັດ, ໃສ່ໝາກເລັ່ນ, ໃສ່ໝາກເຜັດ ແລ້ວກໍໃສ່ປູອັດ, ໄຂ່ປາ ແລ້ວກໍນ້ຳຊອດ ມາເພີ່ມມູນຄ່າໃຫ້ມັນ. ແຕ່ວ່າໂຕນີ້ຂ້ອຍ ສາວລິນເຫັນເຂົາເຈົ້າເຮັດຢູ່ໃນຕິກຕັອກ ມັນເປັນອາຫານຂອງພວກເມັກຊິໂກ, ແຕ່ວ່າຢູ່ບ້ານເຮົາເຂົາເຈົ້າກໍເຮັດຄືກັນໄດ໋. ອັນທີ່ເຂົາເຈົ້າເຮັດຢູ່ອອນລາຍ ຫຼືວ່າຢູ່ຕິກຕັອກ ຢູ່ບ້ານເຮົາກໍກິນ ກໍເຮັດຄືກັນ. ສາວລິນຮູ້ສຶກວ່າທຸກຢ່າງແປກຕາຂຶ້ນຫຼາຍ. ເບິ່ງລວມໆແມ່ນບັນຍາກາດນັ້ນຄຶກຄັກຂຶ້ນກ່ອນກວ່າເກົ່າ ທີ່ສາວລິນມາໃນ 10 ປີທີ່ແລ້ວ. ນີ້ເດີທຸກຄົນ, ນີ້ແມ່ນບັນຍາກາດບຸນຊ່ວງເຮືອວັດຈັນຢູ່ລາວ.